ຄະນະຜູ້ແທນພັກປະຊາຊົນປະຕິວັດລາວເຂົ້າຮ່ວມກອງປະຊຸມສາກົນຄັ້ງທີ 2 ທີ່ເມືອງເບຣສ ປະເທດເບລາລຸຊີ. ໂດຍຕອບສະໜອງຕາມການເຊື້ອເຊີນຂອງພັກເບລາລຸສ, ຄະນະຜູ້ແທນພັກປະຊາຊົນປະຕິວັດລາວ ນຳໂດຍສະຫາຍ ບຸນເຫຼືອ ພັນດານຸວົງ ກຳມະການສູນກາງພັກ, ຫົວໜ້າຄະນະພົວພັນຕ່າງປະເທດສູນກາງພັກ ໄດ້ຕາງໜ້າໃຫ້ສູນກາງພັກປະຊາຊົນປະຕິວັດລາວ ເຂົ້າຮ່ວມກອງປະຊຸມສາກົນຄັ້ງທີ 2 ໃນຫົວຂໍ້ ອະທິປະໄຕແຫ່ງລັດ ແລະ ຫຼັກການພົວພັນສາກົນໃນສະພາບການຂອງໂລກຫຼາຍຂົ້ວອຳນາດ ແລະ ຄວາມຫຼາກຫຼາຍໃນສະຕະວັດທີ 21 ແຕ່ວັນທີ 27 ຫາ 30 ພຶດສະພາ 2026 ທີ່ສາທາລະນະລັດເບລາລຸຊີ. ກອງປະຊຸມດັ່ງກ່າວແມ່ນຂໍ້ລິເລີ່ມຂອງພັກເບລາລຸສ ທີ່ໄດ້ຈັດຂຶ້ນເປັນຄັ້ງທຳອິດໃນປີ 2025 ເພື່ອເປັນເວທີປຶກສາຫາລື, ແລກປ່ຽນທັດສະນະ ແລະ ຖອດຖອນບົດຮຽນລະຫວ່າງພັກການເມືອງ, ຜູ້ນຳທາງການເມືອງ, ນັກຄົ້ນຄວ້າ, ນັກວິຊາການ, ກຳລັງຮັກຊາດ ແລະ ກ້າວໜ້າຂອງບັນດາພັກການເມືອງໃນໂລກ ກ່ຽວກັບການປົກປ້ອງອະທິປະໄຕແຫ່ງລັດ, ຕ້ານການແຊກແຊງກິດຈະການພາຍໃນຂອງບັນດາລັດເອກະລາດ ເຊັ່ນ ການເລືອກຕັ້ງ, ການຕ້ານລັດທິລ່າເມືອງຂຶ້ນແບບໃໝ່, ການປົກປ້ອງຜົນປະໂຫຍດແຫ່ງຊາດ, ບັນຫາຄວາມໝັ້ນຄົງຂອງພາກພື້ນ ແລະ ສາກົນ ໃນໂລກທີ່ມີຫຼາຍຂົ້ວອຳນາດ, ຊຶ່ງມີຄະນະຜູ້ແທນຈາກ 17 ພັກການເມືອງເຂົ້າຮ່ວມ, ໂດຍມາຈາກທະວີບເອີຣົບ, ອາຊີ, ອາຟຣິກາ ແລະ ອາເມລິກາລາຕິນ. ໃນກອງປະຊຸມ, ສະຫາຍ ບຸນເຫຼືອ ພັນດານຸວົງ ໄດ້ສະແດງຄວາມຂອບໃຈຢ່າງຈິງໃຈມາຍັງພັກເບລາລຸສ ຕໍ່ການເຊື້ອເຊີນ ແລະ ໃຫ້ການຕ້ອນຮັບຢ່າງອົບອຸ່ນແກ່ຄະນະຜູ້ແທນພັກປະຊາຊົນປະຕິວັດລາວ ແລະ ຕີລາຄາສູງຕໍ່ພັກເບລາລຸສ ໃນການຈັດກອງປະຊຸມທີ່ມີຄວາມໝາຍຄວາມສຳຄັນໃນຄັ້ງນີ້, ພ້ອມທັງຍົກໃຫ້ເຫັນເຖິງຄວາມສຳຄັນຂອງອະທິປະໄຕແຫ່ງລັດ, ສັນຕິພາບ, ຄວາມໝັ້ນຄົງ, ຍົກສູງການພົວພັນຮ່ວມມືລະຫວ່າງບັນດາພັກການເມືອງ ກໍຄືບັນດາປະເທດໃນທົ່ວໂລກທີ່ໃຫ້ການສະໜັບສະໜູນການຫັນເປັນໂລກຫຼາຍຂົ້ວທີ່ນັບມື້ຈະແຈ້ງຂຶ້ນ, ບົນພື້ນຖານແຫ່ງການເຄົາລົບອະທິປະໄຕແຫ່ງລັດ, ກົດບັນຍັດຂອງສະຫະປະຊາຊາດ ແລະ ກົດໝາຍສາກົນ, ເພື່ອຮ່ວມກັນແກ້ໄຂບັນດາສິ່ງທ້າທາຍຕ່າງໆ ທີ່ສົ່ງຜົນກະທົບຢ່າງຫຼາຍຕໍ່ກັບການພັດທະນາຂອງບັນດາປະເທດ. ພ້ອມດຽວກັນ, ສະຫາຍ ບຸນເຫຼືອ ພັນດານຸວົງ ໄດ້ຢ້ຳຄືນທັດສະນະ ແລະ ນະໂຍບາຍການຕ່າງປະເທດອັນສະເໝີຕົ້ນສະເໝີປາຍຂອງພັກປະຊາຊົນປະຕິວັດລາວ ໃນການເປີດກວ້າງການພົວພັນຮ່ວມມືກັບບັນດາພັກການເມືອງແບບຫຼາຍທິດ, ຫຼາຍຝ່າຍໃນພາກພື້ນ ແລະ ໂລກ.